ຖ້າຈະໃຫ້ພູດເຖິງເລື່ອງຂອງຄວາມສະດວກສະບາຍ, ຄວາມນຳ, ຄວາມຈະເລີນ, ຕ້ອງຍົກໃຫ້ປະເທດໄທເລີຍທຸກຄົນ. ມື້ນີ້ກະລ່າສຸດທຸກຄົນ, ບ່າວພິມກໍໄປເຈີຄລິບເດັດມາອີກແລ້ວນະທຸກຄົນ, ກໍຄືການນຳເອົາເຮືອທຸກຄົນ. ຜ່ານມາຫຼາຍຄົນອາດຈະເຫັນແຕ່ລົດແທັກຊີ, ລົດທີ່ແບບລົດແກຣັບ ແບບຄອຍໃຫ້ບໍລິການຮັບສົ່ງລູກຄ້າຫຍັງປະມານນີ້ທຸກຄົນ. ແຕ່ທີ່ລ້ຳໄປກວ່ານັ້ນກໍຄືຕອນນີ້ຢູ່ທີ່ເມືອງໄທ, ໂດຍສະເພາະຢູ່ໃນກຸງເທບນະ, ມີການນຳເຮືອເຂົ້າມາເປັນເຮືອແທັກຊີກັນແລ້ວທຸກຄົນ. ຂັບໄປຕາມລິມຂອງທີ່ແບບວິວໂຄດດີນະ, ວິວທັງສອງຟາກຝັ່ງ. ມື້ນີ້ລວບລວມຄລິບມາໃຫ້ທຸກຄົນໄດ້ເບິ່ງ ເພື່ອຈະໄດ້ເຫັນເຖິງການພັດທະນາ ແລ້ວກໍການນຳຄວາມສະດວກສະບາຍມາສູ່ພີ່ນ້ອງຊາວໄທແບບບໍ່ເຄີຍຢຸດນະທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມໆກັນເລີຍທຸກຄົນ. ທຸກຄົນ ນີ້ແຫຼະ ເຮົາມາເລີ່ມຈາກການຂົນເອົາເຮືອທຸກຄົນ, ກໍຄືໃຊ້ເຄນຍົກນະ ລົງຄອງນ້ຳທຸກຄົນ. ອັນນີ້ບ່າວພິມບໍ່ແນ່ໃຈວ່າແມ່ນຄອງແສນແສບຫຼືບໍ່ທຸກຄົນ, ຄ້າຍໆນະ. ຖືວ່າເປັນເຮືອທີ່ໃຊ້ແບັດເຕີຣີນະທຸກຄົນ ຫຼືວ່າເປັນເຮືອໄຟຟ້າແທັກຊີນັ້ນເອງທຸກຄົນ, ທີ່ຫຼາຍຄົນອາດຈະຮູ້ຈັກກັນໄດ້ແລ້ວນະທຸກຄົນ. ມື້ນີ້ກໍຢາກຈະເອົາມາໃຫ້ທຸກຄົນໄດ້ເບິ່ງວ່າ ຕອນນີ້ຢູ່ທີ່ກຸງເທບມະຫານະຄອນ ກໍມີການນຳເອົາເຮືອໄຟຟ້ານຳມາເປັນເຮືອແທັກຊີກັນແລ້ວ, ຄອຍຮັບສົ່ງທຸກຄົນ. ເຫັນບໍ່ ຈອດຕາມທ່າເຮືອທີ່ວ່າມີການຈັດຕຽມໄວ້ນະ. ນີ້ກໍຈະຈັດໃຫ້ເຫັນເຖິງບັນຍາກາດ ຮູບຊົງຂອງເຮືອ ແລ້ວກໍພາຍໃນເຮືອທຸກຄົນ, ເວລາຂຶ້ນໄປນັ່ງແລ້ວມັນຈະເປັນຍັງໄງບ້າງ. ດຽວທຸກຄົນກໍຈະໄດ້ເຫັນຢູ່ໃນຄລິບນີ້ທຸກຄົນ. ເຊິ່ງວ່າເຮືອນີ້ກໍໄດ້ມີການນຳເຂົ້າມາທົດລອງໃຫ້ໃຊ້ຟຣີນະທຸກຄົນ ຈົນໝົດເດືອນນີ້. ໜ້າຈະໝົດແລ້ວເບາະ ເພາະວ່າເຂົາວ່າໝົດໃນເດືອນກຸມພານະ. ມື້ນີ້ກໍວັນທີ 1 ແລ້ວທຸກຄົນນະ. ແຕ່ວ່າຕໍ່ໄປກໍອາດຈະໄດ້ຈ່າຍຕັງ ສະແກນຈ່າຍຕັງແລ້ວແຫຼະ. ນີ້ຖືວ່ານຳເຂົ້າມານີ້ເປັນເຮືອແທັກຊີທີ່ແບບເຂົ້າກັບຍຸກສະໄໝເລີຍແຫຼະທຸກຄົນ, ເພາະວ່າຫຍັງ ວ່ານີ້ກໍສາມາດຈອງຜ່ານແອັບ ຫຼືວ່າດູຂໍ້ມູນຜ່ານແອັບໄດ້ກ່ຽວກັບເຮືອໄຟຟ້າແທັກຊີນະທຸກຄົນ ທີ່ວ່າມີການມາຮັບສົ່ງ ຄອຍບໍລິການຄວາມສະດວກ. ຜູ້ໃດທີ່ແບບ ໂອ້ໂຫ ໄມ່ຊອບລົດຕິດ ແບບບໍ່ມັກລົດຕິດບໍ່ຫຍັງຫັ້ນນະທຸກຄົນ ກໍສາມາດມານັ່ງເຮືອໄດ້ ແລ້ວກໍມາຊົມວິວ. ແຕ່ທີ່ສະດວກສະບາຍຫຼາຍກວ່ານັ້ນກໍຄືສາມາດດູ ເຂົາເອີ້ນວ່າດູແອັບ ຜ່ານແອັບຂອງເຮືອນີ້ທຸກຄົນ ລ່ວງໜ້າໄດ້ ແລ້ວກໍສາມາດສັ່ງຈອງໄວ້ວ່າຈະລົງທ່າໃດຈຸດໃດທຸກຄົນ. ນີ້ກໍຄືຄວາມສະດວກສະບາຍທີ່ເກີດຂຶ້ນໃໝ່ໆນະທຸກຄົນ ຢູ່ທີ່ເມືອງໄທນີ້. ເວລາວິວດ້ານຂ້າງທຸກຄົນ ນັ່ງເຮືອໄປກໍຈະເຫັນວິວປະມານນີ້ເລີຍ. ຫຼາຍຄົນກໍອາດຈະເຫັນພຽງແຄ່ຂັບລົດຜ່ານ ແຕ່ອັນນີ້ຄືແບບວິວຜ່ານຄອງນ້ຳທຸກຄົນ. ວ້າວ ສຸດຍອດຫຼາຍນະ. ນອກຈາກນັ້ນກໍຍັງມີຕ່າງຊາດທຸກຄົນ ເຂົາກໍມາທົດລອງ. ອັນນີ້ກໍເປັນຄູ່ຄອບຄົວບໍ ໜ້າຈະແມ່ນຄົນມາເລເຊຍຫຍັງປະມານນີ້ແຫຼະ ທີ່ພວກເຂົາເດີນທາງມາທຸກຄົນ. ນີ້ເດີນທາງມາທັງຄອບຄົວ ແລ້ວກໍມາລອງນັ່ງເຮືອນີ້ເບິ່ງ ຖືວ່ານິ້ມດີນະທຸກຄົນ. ແຕ່ບໍ່ຮູ້ວ່າໃນຊ່ວງທີ່ແບບມີຄື້ນລົມ ຫຼືວ່າຄື້ນເຮືອຂັບສວນທາງກັນນີ້ ບໍ່ຮູ້ວ່າຈະແຮງຂະໜາດໃດທຸກຄົນ. ນີ້ກໍມາເປັນແບບຄອບຄົວເລີຍແຫຼະທຸກຄົນ ທີ່ພວກເຂົາມາລອງນັ່ງເຮືອດູນະ. ບັນຍາກາດສອງຂ້າງ ຂ້າງສະ ຂ້າງຄອງ. ຫຼາຍຄົນກໍເຫັນຄລິບຫຼາຍຄົນໄປຣີວິວມາ ບ່າວພິມກໍ ໂອ້ໂຫ ມັນກໍຖືວ່າຄັກນະທຸກຄົນ ຖືວ່າດີເລີຍແຫຼະ. ເພາະວ່າມັນອີກຕື່ມຊ່ອງທາງໜຶ່ງໃນການຫຼີກລ່ຽງລົດຕິດນະ. ຜູ້ໃດແບບຮີບດ່ວນຢູ່ໃກ້ຄຽງກໍສາມາດໄປນັ່ງໄດ້. ນີ້ ແລ້ວກໍໄດ້ຖ່າຍຮູບ ຖ່າຍຄລິບ ຖ່າຍວິດີໂອໄປທຸກຄົນ ຊິວໆ ສະບາຍໆ. ນີ້ ຂັບມາແຕ່ພຸ້ນທຸກຄົນ. ເຊິ່ງວ່າໄດ້ ໜ້າຈະເປັນການເປີດຮັບໃຊ້ ໃຫ້ໃຊ້ເປັນທາງການລະໃນວັນນີ້ນະທຸກຄົນ. ເພາະວ່າໃນຄລິບເຂົາບອກວ່າໃຊ້ຟຣີ ທົດລອງນັ່ງຟຣີຈົນໝົດເດືອນກຸມພາ. ມັນກໍຖືວ່າໝົດໄປແລ້ວນະ. ກໍເຂົ້າເປັນເດືອນມີນາກັນແລ້ວທຸກຄົນ. ນີ້ ບັນຍາກາດຕອນຍາມແລງທຸກຄົນ. ຜູ້ໃດຢູ່ໃກ້ຄຽງແລ້ວກໍຢາກຈະໄປລອງກໍໄປລອງໄດ້ນະທຸກຄົນ. ດຽວບ່າວພິມຈະມີຂໍ້ມູນຊ່ວງທ້າຍໆວ່າ ແຕ່ລະຈຸດຈະໄປຈອດຍັງໄງ ມີທ່າໃດບ້າງທຸກຄົນ. ນີ້ ເວລາເຈີຄື້ນນ້ຳແຮງກໍຈະເປັນອາລົມປະມານນີ້ເດີທຸກຄົນ. ອັນນີ້ບ່າວພິມເອົາຄລິບບັນຍາກາດມາໃຫ້ດູທຸກຄົນ. ແຕ່ມັນກໍບໍ່ໄດ້ມີຫຍັງອັນຕະລາຍນະ ເພາະວ່າຢູ່ໃນເຮືອກໍມີຄວາມປອດໄພຢູ່ແລ້ວທຸກຄົນ. ເຮືອຂະໜາດເລັກ ແລ້ວກໍຄອງນ້ຳເລັກ. ແຕ່ນີ້ກໍອາດຈະແມ່ນຖືກຄື້ນລົມເບາະ ຕາມທີ່ດູ ແຮງຢູ່ນະທຸກຄົນ. ມັນໂອນເອນ ໂອນເອນໄປມາ. ຜູ້ໃດກໍບໍ່ເຄີຍຂີ່ກໍອາດຈະມີຄວາມຕົກໃຈໜ້ອຍໜຶ່ງ. ກໍໄປລອງກັນໄດ້ນະທຸກຄົນ. ອັນນີ້ກໍເປັນການນຳເອົາສິ່ງທີ່ແບບສະດວກສະບາຍແຫຼະ ມາເຂົ້າໃຫ້ພີ່ນ້ອງຊາວໄທຮັບໃຊ້ພີ່ນ້ອງຊາວໄທໃນຕອນນີ້ທຸກຄົນນີ້. ດ້ານເບາະຂັບສວນກັນ. ດີແຮງທຸກຄົນ. ນີ້ກໍນອກຈາກນັ້ນ ບ່າວພິມໄດ້ໄປເຫັນຄລິບຕົວໃໝ່ແລ້ວທຸກຄົນ ກໍຫາກະເປີດໂຕນະ ກໍຄືເປັນລົດໄຟຟ້າເລັກເບາະ ຢູ່ທີ່ ໜ້າຈະແມ່ນຢູ່ທີ່ຂອນແກ່ນນີ້ ດຽວຈະເອົາຄລິບມາໃຫ້ດູນະທຸກຄົນ. ຖືນັ້ນກໍເປັນອີກຕື່ມຊ່ອງທາງໜຶ່ງໃນທາງເລືອກກັບການເດີນທາງຂອງພີ່ນ້ອງຊາວໄທນະ. ຕົວນີ້ກໍຢູ່ໃນກຸງເທບ ຕໍ່ໄປກໍຈະໄປທາງພາກອີສານໜ້ອຍໜຶ່ງ. ຄວາມຈະເລີນໄປທຸກທີ່ຈິງໆນະ ກັບເມືອງໄທ. ນີ້ກໍຖືວ່າຫຼູຫຼານະທຸກຄົນ ດູດີເລີຍແຫຼະ. ສີຂຽວ ສີທຳມະຊາດ ຄອຍໃຫ້ບໍລິການ ມີທີ່ສະແກນ ສະແກນຈ່າຍຕັງ ສະແກນດູຂໍ້ມູນເບາະ ປະມານນີ້. ຄົນຂັບກໍໜ້າຮັກຫຼາຍນີ້ທຸກຄົນ ມີຫຼາຍລຳເລີຍເດີພີ່ນ້ອງ ເຫັນບໍ່? ເຮືອໄຟຟ້າ ແທັກຊີຂອງປະເທດໄທນະ ຄອຍໄວ້ໃຫ້ບໍລິການກັນແລ້ວທຸກຄົນ. ອັນນີ້ກໍພາພີ່ນ້ອງຊາວໄທຂັບຊົມວິວໄປ ແລ້ວກໍບາງຄົນກໍຢາກຈະນັ່ງຟຣີລອງຟຣີ ກໍເຄີຍມາແລ້ວ ຫຼາຍຄົນໄປຣີວິວມາແລ້ວວ່າດີຫຼາຍ ເພາະວ່າມັນເປັນອີກຕື່ມໜຶ່ງທາງເລືອກນະ ໃຫ້ກັບຄົນໄທນີ້ທຸກຄົນ. ກໍມີຜູ້ໃຫຍ່ເພິ່ນຢູ່ດ້ານບົນຂອງສະພານນະທຸກຄົນ ໜ້າຈະເປັນການເປີດພິທີເບາະ. ບັນຍາກາດດີແຮງ ຄ້າຍໆກັບຢູ່ຕ່າງປະເທດນະທຸກຄົນ. ຢູ່ປະເທດນີ້ ບ່າວພິມເຄີຍເຫັນຄລິບ ກໍແບບເຂົາຈະມີເຮືອແບບຂັບໄປຕາມຄອງແບບນີ້ແຫຼະ ຄອຍຮັບສົ່ງນັກທ່ອງທ່ຽວຫັ້ນນະ. ນີ້ກໍເປັນຄູ່ລັກຕ່າງຊາດທຸກຄົນ ເຂົ້າມາລອງດູ. ບອກເລີຍວ່າ very good very good ເປັນຊ່ອງທາງເລືອກໃໝ່ໃນການເດີນທາງ ໃຫ້ກັບພວກເຂົາໄປທ່ຽວນີ້ ກໍມີແມັບມີຫຍັງໃຫ້ບອກ ບອກໃຫ້ຮູ້ໝົດທຸກຄົນນະ. ແຕ່ວ່າສ່ວນເລື່ອງລາຄົງລາຄານີ້ ບ່າວພິມກໍບໍ່ຮູ້ວ່າເລີ່ມແລກນີ້ລາຄາເທົ່າໃດນະທຸກຄົນ ອາດຈະເປັນເລື່ອງໃໝ່ແດ່ ຂໍ້ມູນກໍບໍ່ທັນມີ. ນີ້ທຸກຄົນ ທ່າເຮືອ 14 ທ່າເຮືອທີ່ມີ ໃຫ້ທຸກຄົນອ່ານເອງກໍແລ້ວກັນເດີ ເພາະວ່າພິມອາດຈະອ່ານບໍ່ຖືກນະທຸກຄົນ. ນີ້ ລຽກເຮືອຜ່ານແອັບນະທຸກຄົນ ໄປຫາດູກັນໄດ້. ທາງເລືອກໃໝ່ສຳລັບຄົນໄທ ຜູ້ໃດແບບຂີ້ກຽດຂັບລົດຍົນໄປເອງ ເຈີລົດຕິດແລ້ວອາລົມເສຍ ກໍລອງມານັ່ງນີ້ໄດ້ ແລ້ວກໍຕໍ່ວິນມໍເຕີໄຊໄປນະ ຄັນຖ້າວ່າຍັງບໍ່ເຖິງຈຸດໝາຍປາຍທາງ. ນີ້ຄືຄອງອະໄລທຸກຄົນ? ບ່າວພິມຂໍຖາມຕື່ມຄັ້ງໜຶ່ງນະ ເປັນຄອງແສນແສບໃຊ່ໄໝ ຫຼືວ່າເປັນຄອງຜ່ານແມ່ນ້ຳ ຄອງອັນກຸງເທບເສີຍໆນະ? ຄອງຜະດຸງ ເຂົາຂຽນວ່າຄອງຜະດຸງ ຄອງຜະດຸງຢູ່ຈຸດໄຫນວະ? ນີ້ເວລາຈອດທຽບທ່າທຸກຄົນກໍຈະເປັນປະມານນີ້ນະ ເປັນທ່າແບບຂະໜາດເລັກ ທ່າເຮືອຂະໜາດເລັກ ແລ້ວກໍມີເໝາະສົມກັບເຮືອໄຟຟ້ານີ້ແຫຼະ ທີ່ວ່າຂະໜາດກວ້າງຂະໜາດໃຫຍ່ ປະມານນີ້ທຸກຄົນ. ບັນຍາກາດຟ້າມືດຄຶ້ມ. ເຮືອແທັກຊີໄຟຟ້າ ລ່ອງຄອງຜະດຸງ ລ່ອງຄອງຜະດຸງ ຄອງຜະດຸງ ຄອງຜະດຸງຢູ່ຈຸດໄຫນ? ຢາກໃຫ້ຄົນໄປຫາເອງເດີ ບ່າວພິມກໍບໍ່ຮູ້ເດ້ທຸກຄົນ ເປັນຄົນລາວກໍບໍ່ຮູ້ວ່າຄອງຜະດຸງຢູ່ຈຸດໄຫນ. ຊາວຕ່າງຊາດກໍໄດ້ມາລອງຣີວິວເຍອະແລ້ວນະທຸກຄົນ ເຂົາກໍບອກວ່າມັນດີຫຼາຍ ແລ້ວກໍບໍລິການດີນະ ຂັບແບບສະບາຍ ລົດບໍ່ຕິດ ໄດ້ຊົມວິວ ຊົມວິວສອງຂ້າງ ຟາກຝັ່ງຂອງແມ່ນ້ຳ. ຄ້າຍໆຢູ່ເມືອງນອກ ຄືບ່າວພິມບອກນັ້ນແຫຼະທຸກຄົນ ບັນຍາກາດ ແຕ່ວ່າຄອງນ້ຳກໍສະອາດເລີຍນະ ເປັນການ ອັນນີ້ກໍເອີ້ນຮັກສາສິ່ງແວດລ້ອມໄປນຳ ເວລາເຫັນຂີ້ຫຍອກຂີ້ເຫຍື້ອກໍຈະໄດ້ເກັບໄປດ້ວຍນະທຸກຄົນນະ. ປະມານນີ້ທຸກຄົນ ເລື່ອງໃໝ່ລ່າສຸດກັບສິ່ງທີ່ວ່າເມືອງໄທນຳເຂົ້າມາໃຫ້ພີ່ນ້ອງຊາວໄທໄດ້ຊົມໃຊ້ ກໍຄືເຮືອໄຟຟ້າແທັກຊີນັ້ນເອງທຸກຄົນ ຮັບໃຊ້ຢູ່ໃນກຸງເທບມະຫານະຄອນ ຢູ່ຄອງຜະດຸງຫຍັງປະມານນີ້ແຫຼະ. ດຽວໃຫ້ທຸກຄົນໄປຫາຂໍ້ມູນເອງ ບ່າວພິມກໍໄດ້ແຕ່ເອົາຄລິບມາໃຫ້ດູວ່າມັນມີຫຍັງແດ່ນະທຸກຄົນ. ແລ້ວກໍການໃຊ້ການບໍລິການກໍງ່າຍ ໃຊ້ຜ່ານແອັບ ບໍ່ຈຳເປັນຕ້ອງໄປລຽກ ຍື່ນມືກວັກມືລຽກ ຕະໂກນລຽກຕາມທ່າເຮືອນະ ເພາະວ່າມີແອັບສາມາດຕິດຕໍ່ໄດ້ນະທຸກຄົນ. ຂອບຄຸນຫຼາຍໆທຸກຄົນ ຂອບຄຸນຈິງໆນະ. ດຽວມື້ນີ້ກໍຂໍລາໄປກ່ອນ ເພາະວ່າອາກາດກໍຮ້ອນແຮງທຸກຄົນ ຢູ່ບ້ານຂອງບ່າວພິມ ໂອ້ ຮ້ອນໆຈົນຕັບແຕກ. ຂອບຄຸນຫຼາຍໆເດີ ບາຍບາຍທຸກຄົນ.